ໂຄນປະເພື່ອໃຫ້ມັນ ນີ້ ກໍໄປເລືອກເດີໂລນເດີ. ເບິ່ງລູກຊາຍເພິ່ນກິນເຂົ້າ ໃສ່ໃບມະຂາມເນາະ ເກືອແປ້ງນົວ. ກາບທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ເຮົາກະເຂົ້າປ່າ ຫຼືວ່າເຂົ້າສວນນີ້ແຫຼະ ເຂົ້າສວນສາລີ ຫຼືວ່າເຂົ້າໂພດເນາະ. ເຮົາໄປເສຍຫຍ້າ ເພາະວ່າຫຍ້າແຖວສວນນ້ອຍ ມັນຈະອອກມາຫຼາຍ ເຮົາກໍເລີຍໄປເສຍ. ໄປມື້ນີ້ກໍຄືສາມຄົນ ມີເອື້ອຍໄພ້ ແລ້ວກະເມຍຂອງເຮົາ. ສ່ວນບ່າວເບ ແລ້ວກະກັບເມຍ ຫຼືວ່າລູກສາວຂອງເພິ່ນ ເຂົາເຈົ້າໄປແລ້ວ ເຂົາໄປເຮັດງານ ເຮັດງານຢູ່ຕ່າງແຂວງ ຫຼືວ່າຢູ່ເມືອງປາກຊ່ອງເນາະ. ເຂົາເຈົ້າໄປແຂວງຈຳປາສັກ ຍັງເຫຼືອພວກເຮົາສີ່ຄົນຢູ່ເຮືອນ. ແຕ່ທຸກຄົນຕິດຕາມເບິ່ງ ແລະ ຮັບຊົມ. ເມຍຂອງເຮົາກໍເຈຍກັບພາໄປນຳ ເດີນທາງໄປຕໍ່ເນາະ ເພາະວ່າຍັງບໍ່ທັນຮອດບ່ອນເຮົາຊິປູກສາລີເນາະ. ເຮົາປູກຕໍ່ ຢ້ານວ່າໂຕເຮົາປູກທຳອິດມັນບໍ່ໄດ້ເກີດ. ນີ້ ແຖວເສັ້ນທາງຫຍ້າຄາອອກເບິດ ພຸ້ນ ບ່ອນເຂົາເຈົ້າຈູດໃໝ່ໆ. ມາຮອດສວນຂອງເຮົາແລ້ວ ປາດ ຫຍ້ານີ້ເຕັມເລີຍ ທຸກຄົນເອີຍ. ໂອ້ ເຂົ້າໂພດ ສາລີນີ້ແຫຼະ. ເຮົາເສຍຫຍ້າກໍຄື ຫຼັງຈາກເຮົາຂູດອອກຫຍ້າອ່ອນ ຫຼືວ່າຫຍ້າທີ່ມັນເກີດໃໝ່ເນາະ ເຮົາຈຶ່ງຄ່ອຍຄູນດິນແບບນີ້ເລີຍ. ເຮົາຄູນໃສ່ກົກຖົ່ວດິນເນາະ ຫຼືວ່າກົກສາລີ ໃຫ້ມັນງາມ. kabur. ປາດ ຮາກອ່ອນຂອງມັນນີ້ ຕົວເຮົາຂູດເນາະ. ເຮົາຕາກແດດນີ້ຄືມັນຊິຕາຍຢູ່ ຄັນວ່າຝົນຕົກນີ້ຄືເກົ່າ ມັນບໍ່ຕາຍ. ປາດ ທຸກຄົນ ຫຍ້າອ່ອນປົ່ງໃໝ່ໆນີ້ ໂອ້ ຫຼາຍຂະໜາດ. ດິນອັນນີ້ເຮົາຄູນແບບນີ້ເນາະ ຄູນປະເພື່ອໃຫ້ມັນໃຫຍ່ໄວ ແລ້ວກະມັນງາມ ມີດິນແບບນີ້. ສ່ວນອັນນີ້ກະຄືເບ້ຍໝາກເຜັດ ເຮົາຂຸດໆໆ ແລ້ວກະປູກເລີຍແບບນີ້ເນາະ. ຫຼັງຈາກນີ້ເຮົາຈຶ່ງຍ້າຍໄປເທື່ອລະກົກ ເຮົາແຍກອອກໄປປູກເນາະ. ບັດມັນໃຫຍ່ແລ້ວສ່ຳນີ້ ເຮົາຈຶ່ງຄ່ອຍແຍກກັນ. ນີ້ບໍລິເວນທີ່ເຮົາເສຍລຽບຮ້ອຍເນາະ. ໂອ້ ຕອນນີ້ກໍມີເອື້ອຍໄພມາເນາະ ເພາະວ່າເພິ່ນມາຕາມຫຼັງ. ພໍດີພວກເຮົາສາມຄົນ. ສ່ວນບ່ອນນີ້ບ່ອນຫັ້ນເຮົາເສຍລຽບຮ້ອຍເນາະ ຍັງໜ້ອຍດຽວ. ຍັງບ່ອນຫັ້ນແຫຼະ ໃກ້ຊິເບິດແລ້ວທຸກຄົນເອີຍ. ເຮົາເສຍຫຍ້າ ເຮົາເສຍລຽບຮ້ອຍເນາະ ຖືວ່າສຳເລັດ. ມີແຕ່ເຮົາຊິອອກປູກໝາກແຕງ ຫຼືວ່າສາລີຫຍັງເຮົາປູກອີກ ເພາະວ່າມີບ່ອນບໍ່ມີກົກສາລີ ຫຼືວ່າໝາກແຕງກໍບໍ່ຄ່ອຍມີ. ບ່ອນທີ່ມີກໍຄືສອງສາມກົກນີ້ແຫຼະ ສ່ວນທີ່ເຫຼືອກໍມັນບໍ່ເກີດເນາະ. ສ່ວນຢູ່ທ້ອງຟ້າກໍຄືຝົນຊິຕົກແລ້ວທຸກຄົນ. ໂອ້ໂຫ ມື້ນີ້ແຄ່ແນ່ບໍ່ຄ່ອຍແດດປານໃດ ເພາະວ່າເນື່ອງຈາກຝົນກຳລັງຊິຕົກ 2-3 ໂມງຄືຊິແມ່ນຝົນຕົກເນາະ. ໃນໝາກແຕງເຮົາຊິປູກເນາະ ໃນໝາກອຶ. ສ່ວນສາວງອນກະປູກສາລີ ຖົ່ວດິນ ບໍ່ແມ່ນສາລີ. ພີ່ເອື້ອຍຂອງເຮົາກໍປູກສາລີເນາະ. ຖືໂຕນີ້ໄປນຳ. ເຂົາຂຸດແບບນີ້ແຫຼະ ແລ້ວກະຢອດໃສ່ສາມສີ່ໝາກນີ້ແຫຼະ ຫຼືວ່າສາມສີ່ໃນ. ນີ້ຂອງເຮົາປູກຖົ່ວດິນນີ້ແຫຼະ ສ່ວນເຮົາຊິເລີ່ມໄປປູກເລີຍໝາກແຕງແຖວລຸ່ມເນາະ. ບ່ອນໃດເຮົາເບິ່ງມີເຂົາເຮັດ ເຂົາຈູດ ບ່ອນໃດທີ່ມັນບໍ່ໄໝ້ ເຂົາຈູດອີກ ເຮົາຊິປູກບ່ອນນັ້ນແຫຼະ. ເຮົາປູກໃບໝາກແຕງກໍຄືແບບນີ້ ຂຸດໃຫ້ມັນໝຸ່ນກ່ອນ ຈຶ່ງຄ່ອຍຝັງ ຫຼືວ່າເຮົາປູກເນາະ. ນີ້ ເຮົາໃສ່ສອງໃນ ຫຼືວ່າສາມໃນ ແລ້ວກໍຖົມແບບນີ້. ນີ້ ສ່ວນໂຕນີ້ທີ່ເຂົາປູກດົນແລ້ວ ມັນຈະປົ່ງໃຫຍ່ແລ້ວ ແຕ່ວ່າມີບ່ອນບໍ່ມີກົກເນາະ ເພາະວ່າຄືຊິແມ່ນປະເພດໜູເອົາໄປກິນໃນຂອງມັນ. ມີແຕ່ເຮົາຊິເມືອເຮັດກິນຢູ່ບ້ານເນາະ ເພາະວ່າເຂົ້າກໍເຮົາບໍ່ໄດ້ຖື. ຊາຍຂອງເຮົາ ເພິ່ນບອກວ່າຊີ້ນໝູປ່າຂອງບ່າວປ້ຳເນາະ ເພິ່ນໄດ້ໄປຢາມແຖວ ໄດ້ໝູປ່າໂຕນີ້ ໜ້າຈະໄດ້ປະມານສ່ຳນີ້ແຫຼະ ສ່ຳຈັບໜຶ່ງນີ້ແຫຼະ. ນີ້ ເພິ່ນຟັກເປັນຕອນລຽບຮ້ອຍ ມີແຕ່ເຮົາຊິອົບເລີຍ ແລ້ວກະແບ່ງໃຫ້ພີ່ນ້ອງຫຼາຍຄົນ ສີ່ຫ້າຄອບຄົວນີ້ແຫຼະ ເຮົາແບ່ງໃຫ້ພີ່ນ້ອງທາງເຮົາ ຫຼືວ່າທາງອ້າຍກົກ. ນີ້ໃສ່ໝາກມາດໄປນຳ ໝາກເຜັດທີ່ເຮົາຕຳໄປເບຍ ສ່ວນເປືອກຂອງມັນເຮົາໄວ້ເຮັດກິນນີ້ແຫຼະ. ໃສ່ເກືອ. ໃສ່ຂ່າກັບຫົວສີໄຄນີ້ແຫຼະ ເຮົາໃສ່ກ່ອນ ແລ້ວຫັ້ນເຮົາໃສ່ຫົວ ໃສ່ຫົວລົງໄປກ່ອນ ນີ້ ຕັບໄຕ. ເອົາແບບນີ້ແຫຼະ. ໃສ່ໝາກເຜັດຫຼາຍໆ ຈຶ່ງບໍ່ເໝັນ ບໍ່ເໝັນຄິວເນາະ. ດຽວຖ່າຍໄປກິນ ດູ. ໃສ່ເກືອແປ້ງນົວ. ວ່າຫັ້ນເຮົາຄົນໄປ ຄົນແຕ່ພຽງຢູ່ເທິງ ຄົນໃຫ້ມັນເຂົ້າກັນ. ຍັງໃບມະຂາມເນາະ ຍັງບໍ່ທັນໃສ່. ນີ້ ໃສ່ໃບມະຂາມເນາະ ເພາະວ່າເຮົາຂົ້ວກ່ອນ ຈຶ່ງຄ່ອຍອົບເລີຍ. ແລ້ວກະເຮົາຂົ້ວ ເຮົາກໍຕ້ອງໃສ່ນ້ຳໜ້ອຍໜຶ່ງ ເພື່ອບໍ່ໃຫ້ມັນໄໝ້ໝໍ້. ພໍແລ້ວ ນີ້ ໄຟກໍລຸກລຽບຮ້ອຍ ມີແຕ່ເຮົາຊິຄ້າງໝໍ້ເນາະ. ຈ້າ ເບົາໂທ ຈ້າ. ໂອ້ ຄາວດຽວຢູ່ໃນພົດຮຽບຮ້ອຍ ເພາະວ່າຟືນມັນແຮງ ເພາະວ່າໄຟມັນແຮງເນາະທຸກຄົນ. ໂອ້ ເຮົາເປີດເບິ່ງ ໂອ້ ຮ້ອນຂະໜາດ. ລູກຊາຍເພິ່ນກິນເຂົ້າ ລູກຊາຍຫຼ້າເນາະ. ໂອ້ ເອ ໝູເຊັງ ເອົາມາແບບ ຂີ້ດື້ເກັ່ງ. ສຸກຮຽບຮ້ອຍແລ້ວ ໄຟກະດັບ ປ່ອງເລີຍ. ເປີດເບິ່ງ ໂອ້ ສຸກຮຽບຮ້ອຍນະ. ໂອ້ ຫັ້ນຕັບ ຫຼືວ່າໝາກຫົວໃຈເນາະ. ໜ້າກິນເນາະທຸກຄົນ. ດຽວເຮົາຊິແບ່ງ ຫຼັງຈາກເຮົາແບ່ງຮຽບຮ້ອຍ ເຮົາກະກິນໂຕທີ່ເຫຼືອເນາະ. ແຊບບໍ່?